ບັກນາວອາຍຸ 25 ປີເນາະ ຄິດວ່າມັນຊິຕາຍເດ້ນີ້. ຜູ້ແລປູກແຕ່ປີສະໄໝໃດລະ ອາຍຸຫຼາຍແຕ່ວ່າໝາກດົກທຸກຄົນ. ອັນນີ້ແມ່ນບັກນາວພັນແປ້ນວິຈິດເນາະ ບັກນາວພັນນີ້ ພັນແປ້ນວິຈິດ. ພັນນີ້ຊື້ມາແຕ່ອຸດອນເນາະ ປະມານ 25 ປີເນາະ ອາຍຸ. ແຕ່ກີ້ປູກຫຼາຍເນາະ ປູກເຕັມນີ້ ແຕ່ວ່າມັນຕາຍ. ປູກປະມານ 200-300 ພຸ້ນລະ ເບິດສວນນີ້ 200-300 ຕົ້ນ ແຕ່ວ່າມັນເຫຼືອເທົ່ານີ້ທຸກຄົນ ເຫຼືອບໍ່ຮອດ 10 ຕົ້ນເນາະ ປະມານເຈັດແປດຕົ້ນ. ແຕ່ວ່າທຸກຕົ້ນນີ້ມີໝາກດົກແຮງນະ. ນີ້ ມາສະອອນມາພຸ້ນ. ແນວນີ້ນະ ປີໃດກໍບໍ່ດົກເທົ່າປີນີ້ທຸກຄົນ ປີ 2025 ນີ້ ດົກແຮງ. ກໍຕຸພໍ່ລາວຊິດຶງສາຍຢາງມາຫົດເນາະ ກໍບໍ່ໄດ້ຫົດທຸກມື້ເດ້ທຸກຄົນ ອາທິດລະເທື່ອນະຫົດນະ. ນີ້ ເຖິງວ່າຕົ້ນມັນຊິແກ່ແລ້ວ ແຕ່ວ່າໝາກໂຄດດົກເລີຍ. ອໍ.